ສິ້ນອາຍຸໄຂ ແລ້ວກໍຈາກໂລກນີ້ໄປເປັນທຳມະດາ. ແຕ່ວ່າຂໍ້ທີສີ່ນີ້ເພິ່ນວ່າ ອຸປະເສກະຂະຍະມໍລະນະ. ການຕາຍປະເພດທີສີ່ນີ້ ເພິ່ນເອີ້ນວ່າຕາຍເພາະກຳມາຕັດຮອນ, ກໍຄືບຸກຄົນທີ່ປະໝາດໃນຊັບສິນ, ປະໝາດໃນຊີວິດ, ຂີ່ລົດຂີ່ລາງຊິງ, ຕາຍຍ້ອນອຸບັດຕິເຫດຕ່າງໆນີ້, ອັນນີ້ເພິ່ນເອີ້ນວ່າອຸປະທະເສກະມໍລະນະ, ຕາຍເພາະກຳມາຕັດຮອນ. ສະນັ້ນ ມື້ນີ້ໃນນາມເຈົ້າພາບເຈົ້າສັດທາ ໄດ້ເຂົ້າໃຈໃນຫຼັກທຳ, ໄດ້ຮູ້ໄດ້ເຫັນຊີວິດເປັນສັດຈະທຳ ຈາກທ່ານສົມເດັດປັນຍາທິບແລ້ວ, ຈຶ່ງໄດ້ມີຈິດໃຈເຫຼື້ອມໃສ ເພື່ອຢາກຈະສົ່ງບຸນສົ່ງກຸສົນ, ຈຶ່ງໄດ້ຕັ້ງກອງອັດຖະ ແລະ ຜາສາດດອກເຜິ້ງ. ເພາະວ່າບຸນນີ້ເປັນປັດໄຈຂອງຄົນເຮົາຢູ່ທັງໃນພົບນີ້ ແລະ ພົບໜ້າ. ຊີວິດຕາຍແລ້ວບໍ່ສູນເປົ່າ, ດັ່ງທີ່ພົດຄາຖາພາສາບາລີວ່າ ຈິດເຕ ອະສັງກະລິດເຖ ສຸຂະຕິປະຕິກັງຂາ. ຈິດຄົນເຮົານີ້ ຫາກບໍ່ສົງໄສ ບໍ່ລັງເລ ຕັ້ງໝັ້ນຢູ່ໃນຄຸນຄວາມດີແລ້ວ, ຈິດດວງນັ້ນບໍ່ວ່າຍັງເປັນມະນຸດ ຫຼື ຊີວິດຫຼັງຄວາມຕາຍ, ຍ່ອມໄດ້ປະຕິສົນທິຢູ່ໃນສຸຄະຕິພົບ, ກໍຄືສະຖານທີ່ອັນເປັນຄວາມສຸກສະເໝີໆ, ເພາະເປັນຜູ້ມີຈິດເຫຼື້ອມໃສໜັກແໜ້ນ, ເຊື່ອໝັ້ນໃນບຸນໃນຄຸນ, ເຊື່ອໝັ້ນໃນຄຸນຄວາມດີ, ໄປຢູ່ບ່ອນໃດກໍຈະມີຄວາມສຸກຄວາມຈະເລີນ. ແຕ່ໃນຂະນະດຽວກັນ ບາງຄົນນີ້ເພິ່ນວ່າເປັນຜູ້ຕັ້ງໝັ້ນຢູ່ໃນຈິດເຕ ສັງກະລິດເຖ ທຸກຂະຕິປະຕິກັງຂາ. ພວກນີ້ນີ້ຈິດໃຈເລື່ອນລອຍ ຄອນແຄນຫວັ່ນໄຫວ, ບໍ່ໜັກແໜ້ນ, ບໍ່ເຊື່ອໃນບຸນ, ບໍ່ເຊື່ອໃນຄຸນ, ບໍ່ເຊື່ອໃນສະຕິປັນຍາຂອງຕົນ, ເລື່ອນລອຍຕາມສັງຄົມຊັ້ນຕ່ຳ. ແນ່ນອນຊີວິດນັ້ນຍ່ອມໄປສູ່ທຸກຄະຕິ, ບໍ່ວ່າຈະມີຊີວິດຢູ່ກໍດີ, ຊີວິດຫຼັງຄວາມຕາຍກໍດີ. ທາງພຸດທະສາສະໜາເພິ່ນຈັ່ງວ່າເຫດຕົ້ນຜົນກຳ, ກຳສົ່ງຜົນ, ຄົນສ້າງກຳ ຕາມຫຼັກສັດຈະທຳ. ສະນັ້ນ ມື້ນີ້ອາດຕະມາຈຶ່ງໄດ້ຍົກເປັນພຸດທະພົດຄາຖາ ຕາມພາສາບາລີຢູ່ໃນບົດຢາດນ້ຳໃນງານຄົນຕາຍວ່າ ອາຍັນຈັກໂຂ ທັກຂິນາ ທິນນາ ສັງຄັມຫິ ສຸປະຕິດຖິຕາ ທີຄາຣັນຕັງ ຫິຕາຍະ ສາທາລະນະໂສ ອຸປະກັບປະຕິ ໂສ ຍາຕິທຳໂມ ຈາ ອາຍັງ ນິທັດສິໂຕ ເປຕານະ ປູຊາຈາ ປູຊານິຍານັງ. ອັນນີ້ເປັນພາສາບາລີ, ແຕ່ວ່າຢາກແປເປັນຄວາມລາວນີ້ ແປໂດຍອັດຖະ ເພິ່ນວ່າແບ່ງໄດ້ເປັນສີ່ພາກສ່ວນ. ອາຍັນຈັກໂຂ ທັກຂິນາ ທິນນາ ສັງຄັມຫິ ກໍຄືບຸນກຸສົນ ນ້ຳອຸທິດທີ່ຢາດໄປແລ້ວເພື່ອໝາຍທານ. ໃນການທຳບຸນກຸສົນຕ່າງໆນັ້ນ ເພິ່ນວ່າເຫດປັດໄຈທີ່ຈະເກີດຂຶ້ນໄດ້ຢູ່ສີ່ປະການ. ໜຶ່ງ ທັກຂິນາ ທິນນາ ສັງຄັມຫິ ສຸປະຕິດຖິຕາ. ບຸນກຸສົນທີ່ຕັ້ງໃຈອຸທິດໃຫ້ດ້ວຍດີແລ້ວ, ບຸນກຸສົນເຫຼົ່ານີ້ຍ່ອມໄປບູຊາເຖິງດວງຈິດວິນຍານຂອງບັນພະບຸລຸດ, ມີປູ່ຍ່າ ພໍ່ເຖົ້າແມ່ເຖົ້າ, ວີລະກະສັດ ຜູ້ມີຄຸນູປະການຢູ່ໃນວົງຕະກຸນຂອງເຮົາ ຫຼາຍພົບຫຼາຍຮ້ອຍຫຼາຍຊາດ. ພະລັງແຫ່ງບຸນໃນການຢາດນ້ຳອຸທິດສ່ວນນີ້. ຂໍ້ທີສອງກໍຄື ອາຍັນຈັກໂຂ ທັກຂິນາ ທິນນາ ມາຕາປິຕຸ ປຸນນັງ. ການທຳບຸນອຸທິດຜົນຢາດນ້ຳສົ່ງສ່ວນບຸນສ່ວນກຸສົນເຫຼົ່ານີ້ ຍ່ອມໄປເຖິງດວງຈິດວິນຍານຂອງຜູ້ເປັນພໍ່ເປັນແມ່ ທີ່ເພິ່ນໄດ້ສິ້ນບຸນຍາກຳຈາກພວກເຮົາໄປແລ້ວ, ຍ່ອມໄປເຖິງຜູ້ມີສາຍເລືອດຢູ່ໃນວົງຕະກຸນຄອບຄົວ ທີ່ໄດ້ສິ້ນບຸນຍາກຳຈາກພວກເຮົາໄປແລ້ວ, ເປັນຕົ້ນກໍຄືທ່ານສົມເດັດປັນຍາ